ເຮລໂລ ກາຍ ສະບາຍດີເນາະ. ສຳລັບຄລິບນີ້ເຮົາຈະມາແນະນຳວິທີການໂອນເງິນພາຍໃນເນາະ. ດຽວເຮົາຈະແປເປັນພາສາໄທເລີຍເນາະ ເຖິງຈະອ່ານງ່າຍ. ອັນດັບແລກເນາະ ເຮົາຈະທຳການໂອນເງິນຈາກບັນຊີເທດເນາະ ໄປຫາບັນຊີກະເປົາຂອງຊັນເນາະ ທີ່ເປັນກະເປົາຂອງຊັນນີ້ ເພື່ອທີ່ເຮົາຈະຖອນເງິນ. ສະນັ້ນເຮົາຈະຕ້ອງໂຍກຈາກບັນຊີເທດໄປກະເປົາຂອງຊັນກ່ອນເນາະ ເຖິງຈະຖອນເງິນໄດ້. ເຮົາມາເລີ່ມກັນເລີຍເນາະ. ວິທີການອັນດັບແລກເນາະ ໃຫ້ເຮົາຕິກມາທີ່ສາມຂີດນີ້ເນາະ ຕິກເຂົ້າໄປ ແລ້ວມັນຈະມີຄຳວ່າສິນຊັບເນາະ ຕົວທີສອງນີ້ເລີຍ ຕິກເຂົ້າໄປ ແລະ ກົດຄຳວ່າໂອນພາຍໃນເນາະ. ແລ້ວໂຕໜ້າຕ່າງນີ້ເນາະ ບັນຊີແລກຈະເປັນບັນຊີທີ່ເຮົາຈະທຳການຍ້າຍເງິນອອກມາ. ບັນຊີຕົວທີສອງຈະເປັນບັນຊີທີ່ເຮົາຈະຍ້າຍເງິນເຂົ້າໄປເນາະ ກໍຄືໂຕທີໜຶ່ງຈະເປັນບັນຊີ ACI Trading Server ເນາະ ກໍຄືເປັນບັນຊີເທດນັ້ນເອງ ຖືກແລ້ວເນາະ ທີ່ມີເງິນຢູ່ທີ່ 217 ໂດລາ. ແລ້ວເຮົາຈະໂຍກເຂົ້າໄປຫາກະເປົາເງິນຂອງຊັນ ເຫັນບໍ່? ເລືອກໂຕທີສອງນີ້ເນາະ ປຶບ ໂອນທັງໝົດເນາະ ໃຫ້ເຮົາຕິກຕົວນີ້ເລີຍເນາະ ແລ້ວມັນຈະກອກຕົວເລກອັດຕະໂນມັດເນາະ ເປັນຈຳນວນຖ້ວນທັງໝົດເລີຍ. ແລ້ວຫຼັງຈາກນັ້ນເນາະ ໃຫ້ເຮົາກົດຄຳວ່າສົ່ງ ແຄ່ນີ້ເນາະ ຖືວ່າທຸລະກຳໂອນພາຍໃນເຮົາເສັດສິ້ນຮຽບຮ້ອຍເນາະ. ນີ້ ຫຼັງຈາກທີ່ເຮົາກົດປຶບ ຖືວ່າເງິນນີ້ໂຍກອອກໄປເລີຍເນາະ. ໃຫ້ເຮົາກົດກັບໜ້າຕ່າງຫຼັກຕົວນີ້ເລີຍ ແລ້ວຫຼັງຈາກນັ້ນເງິນກໍຈະມາຢູ່ຕົງທີ່ກະເປົາເງິນຂອງຊັນນີ້ເນາະ. ແລ້ວຫຼັງຈາກນັ້ນເຮົາສາມາດກົດຖອນໄດ້ຕາມປົກກະຕິເລີຍເນາະ ຈະມີຄລິບຖອນຢູ່ຕ່າງຫາກເນາະ ສາມາດກົດເຂົ້າໄປເບິ່ງໄດ້ເລີຍເນາະ. ຂໍຂອບໃຈ.